ກ່າວທັກທາຍສະບາຍດີນັກລົງທຶນ ຫຼື ຜູ້ທີ່ສົນໃຈໃນການລົງທຶນເນາະ. ມື້ນີ້ກໍມາພໍ້ກັນອີກແລ້ວກັບຊ່ອງຫຸ້ນເມກາເນາະ. ເຊິ່ງມື້ນີ້ເຮົາຈະມາປັບພອດຂອງປີ 2026 ກໍຄືເຮົາຈະມາຂາຍຫຸ້ນ ແລ້ວກະເຮົາຈະຊື້ຫຸ້ນເພີ່ມເຂົ້າໃນພອດເນາະ. ໃນທີ່ນີ້ເຮົາມາຂາຍຫຸ້ນໂນໂວເນາະ. ຫຸ້ນໂຕນີ້ຂ້າພະເຈົ້າເຄີຍຂາຍຢູ່ແລ້ວເນາະ ຄລິບລ່າສຸດນີ້ເນາະ, ແຕ່ວ່າມື້ນີ້ຂ້າພະເຈົ້າຈະມາຂາຍເບິດ ເພື່ອເປັນການປັບພອດ ແລ້ວກະອາດຈະມີເງິນເພີ່ມໄດ້ຈາກການຂາຍຫຸ້ນໂຕນີ້ເນາະ. ມີເງິນເພີ່ມແລ້ວກະຊິໄປຊື້ຫຸ້ນອື່ນ. ໃນທີ່ນີ້ມັນໃຫ້ໃສ່ລະຫັດພາສເວີດ ເພາະວ່າເຮົາບໍ່ໄດ້ຊື້ຂາຍດົນເນາະ. ກົດຄຳວ່າເຊວເຂົ້າມາ, ຈາກນັ້ນເຮົາກໍປ້ອນຈຳນວນຫຸ້ນທີ່ເຮົາມີເນາະ 0.9. ລາຄາຕອນນີ້ເຮົາຈະຕັ້ງເປັນລາຄາ 60.10 ຊະເນາະ. ເພາະວ່າຕອນນີ້ລາຄາ 60.06 ໃຫ້ມັນຂຶ້ນໜ້ອຍໜຶ່ງ ມັນກໍອາດຈະໄດ້ເລີຍ ກໍເປັນໄປໄດ້ເດ້ ລາຄາມັນໃກ້ຄຽງກັນ. ຕັ້ງຊື້ໄວ້ເນາະ, ຖ້າມັນບໍ່ໄດ້ແລ້ວ ເຮົາຈຶ່ງຈະຂາຍອອກເບິດເລີຍ ເອົາລາຄາຕະຫຼາດເລີຍເນາະ. ຫຸ້ນທີ່ຂາຍນີ້ຈະມີຢູ່ສອງຫຸ້ນ ໂນໂວກັບຫຸ້ນ ACSR ໂຕນີ້ເນາະ. ຫຸ້ນໂຕນີ້ກໍຊິຂາຍອອກບໍ່ແມ່ນຫຍັງດອກ ກໍຍ້ອນວ່າມັນມີສັດສ່ວນໜ້ອຍເນາະ, ກໍຄືມີແຕ່ 10 ຫຸ້ນ ຄ່າສະເລ່ຍ 8 ເນາະ. ຄັນຂາຍໂຕນີ້ກໍກຳໄລຢູ່ໜ້ອຍໜຶ່ງ ແຕ່ວ່າຄ່າສະເລ່ຍຕົ້ນທຶນຂອງຂ້າພະເຈົ້າທັງໝົດນີ້ນະ ມີຢູ່ 85 ຫຼຽນເທົ່ານັ້ນເນາະ, ມີໜ້ອຍດຽວ ກໍເລີຍວ່າຂາຍອອກດີກວ່າ. ມີ 10 ຫຸ້ນ ປ້ອນຈຳນວນຫຸ້ນທີ່ເຮົາຈະຂາຍ, ຕັ້ງລິມິດອໍເດີ 8.80 ຊະ, ໂອ້ ຂໍອະໄພເນາະ 8.80. ກ່ອນໜ້ານີ້ມັນບວກໄດ໋ ແຕ່ວ່າຢູ່ໄປດົນເຕີບແລ້ວມັນລົບເນາະ. ບໍ່ເປັນຫຍັງ ຄັນວ່າບໍ່ອັນນັ້ນແທ້ໆ ແລ້ວກໍຊິຂາຍລາຄາຕະຫຼາດເລີຍ. ຕອນນີ້ພອດຂອງຂ້າພະເຈົ້າກໍມີ 12,000 ຫຼຽນແລ້ວເນາະ, ຈາກຄລິບທີ່ອັບເດດພອດທ້າຍປີ 2025 ຫັ້ນ ມີຢູ່ 9,000 ແມ່ນບໍ່? ແຕ່ວ່າຕອນນີ້ 10,000 ນີ້ລົງມາ 11,000 ແລ້ວ, ເມື່ອກີ້ 12,000 ນີ້ແຫຼະ ຫຸ້ນຂຶ້ນໆລົງໆ ຈັ່ງຊີ້ແຫຼະ. ເຮົາຂາຍແລ້ວສອງ ແຕ່ວ່າເຮົາຈະມາຊື້ອີກສາມຫຸ້ນເຂົ້າພອດ. ບໍ່ແມ່ນເຮົາຊື້ດອກ ເຮົາເພີ່ມເນາະ. ໃນທີ່ນີ້ຂ້າພະເຈົ້າຈະຊື້ໂຊຟາຍ ກົດຄຳວ່າບາຍ ເພາະວ່າເຮົາຈະຊື້ເນາະ. ຈາກນັ້ນໃຫ້ເຮົາປ້ອນຈຳນວນຫຸ້ນທີ່ເຮົາຢາກໄດ້. ຂ້າພະເຈົ້າຈະຊື້ 20 ຫຸ້ນເນາະ. ລາຄານີ້ໃສ່ 26.20 ເອົາຊະ. ຖ້າບໍ່ໄດ້ແລ້ວກໍຈຶ່ງມາປັບໃໝ່ ມາປ່ຽນໃໝ່ ປ່ຽນລາຄາໃໝ່ ມາແກ້ໄຂໃໝ່ກໍໄດ້ເນາະ. ອອກມາອີກຫຸ້ນໜຶ່ງຄືຫຸ້ນ RR ໂຕນີ້ເນາະ, ເຮົາຈະມາຊື້ເລີຍ RR ໂຕນີ້ ຂ້າພະເຈົ້າຈະຊື້ 120 ຫຸ້ນເນາະ, ໃຫ້ມັນໄດ້ 200 ຫຸ້ນ ລວມໝົດກັບເຮົາມີຢູ່ແລ້ວ 80 ຫຸ້ນ. ຫຸ້ນນີ້ຂ້າພະເຈົ້າບໍ່ຢາກແນະນຳໃຫ້ຊື້ເດີ, ມັນເປັນຫຸ້ນສ່ຽງສູງ ສ່ຽງຫຼາຍ ເພາະວ່າມັນເປັນຫຸ້ນນ້ອຍຫັ້ນນະ, ບໍ່ທັນມີກຳໄລ ບໍ່ທັນມີລາຍໄດ້ອີ່ຫຍັງ. ຕ່າງແຕ່ວ່າຂ້າພະເຈົ້າຄິດວ່າອະນາຄົດມັນອາດຈະເປັນໄປໄດ້ ເພາະວ່າມັນເປັນກ່ຽວກັບໂຣໂບຕິກນະ ພວກໂຣບອດ. ກໍເລີຍວ່າຊື້ ດຽວປັບລາຄາກ່ອນ 3.70 ຖ້າມັນຊິລົງມາເນາະ, ຕັ້ງລາຄາຕ່ຳໄວ້ 3.70 3.70. ພອດຂອງຂ້າພະເຈົ້າຕອນນີ້ກໍມີປະມານ 1,200 ຫຼຽນ 1,100 ເນາະ ເງິນສົດຫັ້ນນະ. ອີກຫຸ້ນໜຶ່ງຂ້າພະເຈົ້າຢາກຊື້ຮິມໂຕນີ້ເນາະ ເພາະວ່າມັນລົງມາຫຼາຍຫັ້ນນະ. ຕອນນີ້ຂ້າພະເຈົ້າກໍຕິດລົບປະມານ 100 ຫຼຽນ ແຕ່ວ່າຈະຊື້ເພີ່ມອີກເນາະ, ຊື້ເພີ່ມສອງຫຸ້ນພໍ. ຄ່າສະເລ່ຍ ຕັ້ງລິມິດອໍເດີເນາະ, ຕັ້ງລິມິດອໍເດີ 30.50 ໄດ້ບໍ່? ມັນຊິລົງມາຢູ່ບໍ່ ຄິດວ່າ? ບໍ່ທັນມີຫຸ້ນໃດແມັດຊ້ຳ ເພາະວ່າຄັນມັນແມັດ ມັນຈະໄດ້ຍິນສຽງຕິ້ງຂຶ້ນມາໂລດເນາະ. ຕອນນີ້ອໍເດີເຮົາມີຢູ່ຫ້າ ຊື້ສາມ ຂາຍສອງ. ນີ້ ລົງມາຕ່ຳກວ່າ 60 ລະບາດນີ້. ທີ່ຈິງຫຸ້ນນີ້ຂ້າພະເຈົ້າຂາຍຂາດທຶນເດ້ ແຕ່ວ່າຈຳເປັນຕ້ອງໄດ້ຂາຍເນາະ ເພາະວ່າຢາກມີເງິນຊ້ອນໂຕອື່ນ. ຕັດສິນໃຈຂາຍ ລົບບໍ່ຫຼາຍດອກ ປະມານ 30 ກວ່າຫຼຽນ 40 ຫຼຽນນີ້ແຫຼະ. ໃສ່ 60 ເລີຍຊະເນາະ ລາຄາ 60 ຊື່ໆ ຄ່ອຍປັບໄປ. ດຽວມັນກະຊິແມັດມັນເອງໃນນັ້ນລະ. ຄລິບນີ້ກໍຖືວ່າມາປັບພອດ ເພາະວ່າການທີ່ມີເງິນຢູ່ໃນພອດນີ້ນະ ມັນມັກຕື່ນຕອນເດິກເນາະ ເພື່ອມາເບິ່ງມາຈອບຫຸ້ນຫັ້ນນະ ກໍເລີຍວ່າຢາກຊື້ໃຫ້ມັນໝົດເອົາຊະ ເພື່ອເຮົາຈະໄດ້ນອນຫຼັບສະບາຍເນາະ. ຕໍ່ໄປມັນຈະລົບ ຫຼື ມັນຈະບວກ ກໍແລ້ວແຕ່ມັນເນາະ. ຂ້າພະເຈົ້າຮັບຄວາມສ່ຽງໄດ້ໃນລາຄານີ້ ຂ້າພະເຈົ້າກໍເລີຍຊື້ໄປເນາະ. ໃຜທີ່ຮັບຄວາມສ່ຽງບໍ່ໄດ້ ຂ້າພະເຈົ້າບໍ່ແນະນຳໃຫ້ຊື້ຕາມເດີ. ລໍຖ້າໃຫ້ມັນຫຍໍ້ລົງກວ່ານີ້ຈຶ່ງຊື້ ກໍສາມາດຊື້ໄດ້ເນາະ. ATSR ຕົວນີ້ຈະປ່ຽນບໍ່? ກຳໄລສ່ຳບໍ່ກຳໄລ 380 ມັນລົບ ມື້ກີ້ນີ້ມັນຂຶ້ນໄປຮອດ 9 ຫຼຽນພຸ້ນນະ ມື້ກີ້ນະ ແຕ່ວ່າມັນລົງມາເນາະ. ຂາຍອອກເລີຍຊະ 75 ເອົາ ຄ່ອຍປັບລົງ ຄ່ອຍປັບລົງຊະ. ຄລິບນີ້ກໍຖືວ່າປັບພອດຊິວໆເນາະ. ຂ້າພະເຈົ້າບໍ່ຄ່ອຍມີເວລາທີ່ຈະລົງຄລິບພໍປານໃດ ເພາະວ່າຊ່ວງນີ້ຄາເສັງແດ່ ແລ້ວກະເຮັດບົດວິໄຈແດ່ ກໍເລີຍວ່າບໍ່ມີເວລາຂະໜາດນັ້ນທີ່ຈະມາອັບເດດຄລິບລົງຢູທູບເຮົາເນາະ. ກໍມີຫຼາຍວິທີຫຼາຍແບບໃນການກົດເຂົ້າ ສາມາດເບິ່ງໜ້າຈໍໄດ້ເລີຍວ່າຂ້າພະເຈົ້າກົດບໍ່ໄດ້ແດ່ ໃນການເຂົ້າມາແກ້ໄຂອີ່ຫຍັງຕ່າງໆນີ້ນະ. ຂ້າພະເຈົ້າຕັ້ງ ໂອ້ ຍັງໜ້ອຍໜຶ່ງກໍຊິໄດ້ແລ້ວໄດ໋ນີ້. ຕອນນີ້ 26.25 ຂ້າພະເຈົ້າຕັ້ງ 26.20 ບໍ່ລົງມາໃຫ້ແດ່ບໍ່? ນີ້ໃກ້ຊິໄດ້ລະ ນີ້ໄດ້ລະ ໄດ້ລະແມ 20 ລະ. ຍັງບໍ່ມີຄົນຂາຍໃຫ້ບໍ່ນີ້? ລາຄາລົງມາຮອດ 20 ແລ້ວມື້ກີ້ນະ. ລໍໄປອີກໜ້ອຍໜຶ່ງ ມັນຊິໄດ້ບໍ່? ພິມນີ້ ໄດ້ລະ. ຖືວ່າຈັບຄູ່ໜ້າຈະແມ່ນຕົວໄຟ ບໍ່ແມ່ນ ATSR ໄດ້ ສະແດງວ່າເຮົາຂາຍໄດ້ ເຮົາຂາຍແມັດລະ ໄດ້ລະໜຶ່ງ. ມາເບິ່ງເງິນໃນພອດດູ ເງິນໃນພອດກະຈາກ 1,100 ກະເປັນ 1,200 ແລ້ວເນາະ ເງິນສົດເນາະ ຕອນນີ້ເນາະ ເງິນສົດ ຍັງໂນໂວ ພິມນີ້ຕັ້ງເທົ່າໃດເກາະ? ຈ້ຳເຂົ້າໄປ ພິມ 50 ບໍ່ໄດ້ ໃສ່ເລີຍບໍ່? ທີ່ຈິງກະສາມາດຕັ້ງຊື້ ແລ້ວກະໄປນອນ ແລ້ວກະໃຫ້ມັນຈັບຄູ່ເອງຕອນເດິກເນາະ ກໍໄດ້ ແຕ່ວ່າໃນທີ່ນີ້ຂ້າພະເຈົ້າບໍ່ຢາກເຮັດຈັ່ງຊັ້ນເນາະ ເພາະວ່າຢາກເບິ່ງເລີຍ ຕອນນີ້ເຮັດຄລິບໃຫ້ມັນໄດ້ເລີຍບາດດຽວ ຂີ້ຄ້ານຖ້າ ຂີ້ຄ້ານລຸກກາງຄືນເນາະ. ໂຕໄຟນີ້ບໍ່ລົງຈັກເທື່ອ. ເຂົ້າໄປແກ້ໄຂອີກເທື່ອໜຶ່ງ. ທີ່ຈິງລາຄານີ້ສຳລັບຂ້າພະເຈົ້າ ໂຊໄຟກໍຖືວ່າເປັນລາຄາທີ່ຕ່ຳແລ້ວນະ. ຈັບຄູ່ບໍ່ນໍ? 25 ເອົາຊະ ໃຫ້ມັນໄດ້ເລີຍເນາະ. ໄດ້ລະ ບໍ່ຍາກ ຖ້າເບິ່ງເດີ ຖ້າເບິ່ງມັນຊິລົງມາຕ່ຳກວ່າ 25 ມັນຊິຮອດ 20 ເຜີໆ ລົງຮອດ ໄດ້ຕິ່ງໆໆ ລະບາດ. ໄດໂຊຟາ HCR ຮິມກໍໄດ້ເນາະ ຍັງໂນໂວກັບ RR ເບິ່ງເງິນໃນພອດກ່ອນ ເງິນໃນພອດຕອນນີ້ເຫຼືອ 600 600 ນີ້ RR ນີ້ກໍໄປແລ້ວໄດ໋ ຫຼາຍແຫຼະ RR ນີ້ປະມານຫຼາຍຮ້ອຍຢູ່ເດ້ນີ້ ຈຳເຂົ້າໄປເບິ່ງ 444 ເພີ່ມເຂົ້າໄປອີກ 75 ຊະ ຟ້າວໃຫ້ມັນໄດ້ເນາະ. ຖືຖ້າເບິ່ງທ້າຍປີວ່າມັນຊິຂຶ້ນ ຫຼື ມັນຊິລົງເນາະ ກະສ່ຽງເອົາ ສ່ຽງສູງ ຜົນຕອບແທນກະສູງ ຄັນວ່າມັນເປັນໄປໄດ້ຫັ້ນນະ. ຕົວນີ້ບໍ່ຂຶ້ນຈັກເທື່ອ. ຍັງສອງ RR ກັບໂນໂວ ໂນໂວນີ້ເຮົາຂາຍ RR ນີ້ເຮົາຊື້ ໂອ້ ສະແດງວ່າເງິນໃນພອດກໍຍັງເຫຼືອຢູ່ໄດ໋ນີ້ ເພາະວ່າເຮົາຂາຍຫຸ້ນເພີ່ມແດ່ເນາະ. 78 ແລ້ວຊິລົງມາ 75 ກໍບໍ່ ອີກໜ້ອຍດຽວໜຶ່ງ ລໍກ່ອນ ໂນໂວນີ້ຂາຍເລີຍ ປັບພອດ ຈ້ຳເຂົ້າໄປ 78 ເອົາ ບວກຂຶ້ນມາ ໂນໂວ ອີກໜ້ອຍດຽວໜຶ່ງ. ເຮົາມາເຮັດໃຫ້ມັນແລ້ວເລີຍຊະ ໃຫ້ມັນແລ້ວເນາະ ນີ້ເຜີໆມັນຊິບວກໃຫ້ເລີຍນີ້ ແກ້ໄຂໃຫ້ເລີຍຊະ 75 ບໍ່ໄດ້ ເຮົາກໍມາໃສ່ 79 ເລີຍບໍ່ 78 ຊະ ອີກໜ້ອຍດຽວກໍບໍ່ໄດ້ເນາະ ຄືຊິໄດ້ແລ້ວບາດນີ້ ມີແຕ່ລໍບາດ ໂນໂວ ຂາຍອອກເລີຍຊະ ໄດ້ລະ RR ໄດ້ລະ. ທີ່ຈິງ RR ກ່ອນໜ້ານີ້ຂ້າພະເຈົ້າກໍຊື້ແລ້ວເນາະ ຊື້ປະມານ 20 ຫຸ້ນ ຈາກ 60 ເປັນ 80 ແລ້ວກໍມາຊື້ອີກ 120 ກໍໄດ້ລວມກັນ 200 ໂຕນີ້ໃສ່ 59 ຈ້ຳ 70 ຂາຍອອກເລີຍຊະ ຕິດລົບກໍຢ່າ. ພິມຄືກັນເນາະ ພິມໂຕນີ້ ກ່ອນໜ້ານີ້ຂ້າພະເຈົ້າກໍຊື້ເນາະ ຊື້ສາມຫຸ້ນ ສອງຫຸ້ນເນາະ ຊື້ສອງຫຸ້ນ ໂຊຟາຍນີ້ກໍຊື້ສີ່ຫຸ້ນ ໂຊຟາຍ ບໍ່ທັນໄດ້ອີກ ໂນໂວນີ້. ຂາຍອອກເລີຍຊະ ລາຄາຕອນນີ້ ຕາມລາຄາຕະຫຼາດ. ກໍຖືວ່າສຳເລັດໃນການຊື້ຂາຍ ແລ້ວກະເງິນສົດຂອງເຮົາຕອນນີ້ກໍຍັງເຫຼືອຢູ່ 200 ກວ່າຫຼຽນ ກໍຈົ່ງໄວ້ກໍດີຄືກັນເນາະ ຖ້າມັນລົງມາຕ່ຳໆອີກ ເຮົາກໍຈຶ່ງຊ້ອນເຂົ້າອີກເທື່ອໜຶ່ງເນາະ. ເຮົາມາສະຫຼຸບເນາະ ເຮົາໄດ້ຊື້ຮິມ ຊື້ຮິມສອງຫຸ້ນ RR 120 ໂຊຟາຍ 20 ຫຸ້ນ ແລ້ວກະ ACHR ໂຕນີ້ 10 ຫຸ້ນເຮົາຂາຍ ໂນໂວ 0.9 ຫຸ້ນເນາະ ເສດຫຸ້ນເຮົາຂາຍ ກະມີແຕ່ສ່ຳນີ້ເນາະ. ແຕ່ວ່າກ່ອນໜ້ານີ້ນີ້ ຂ້າພະເຈົ້າໄດ້ຊື້ຮິມຢູ່ ເຮົາມາເບິ່ງວ່າຂ້າພະເຈົ້າຊື້ ກ່ອນໜ້ານີ້ກະຊື້ລາຄາ 32 ຫຼຽນ. ຄລິບນີ້ກໍຖືວ່າຂໍຈົບລົງພຽງສ່ຳນີ້ເນາະ ມີແຕ່ພໍ້ກັນຄລິບໜ້າ ແລ້ວກະຖ້າເບິ່ງວ່າທ້າຍປີ 2026 ມັນຈະລົບ ຫຼື ມັນຈະບວກ. ຂໍຂອບໃຈເນາະ.